ໂອເຄ ກາບສະບາຍດີຊາວລາວເຊື້ອສາຍດາວຕະເຄທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສີຄຳ Channel ເກົ່າ. ໂອເຄ ມື້ນີ້ເຮົາຊິມາສອນເງີ້ງບັງໂຄນໜ້າຂຶ້ນເນາະ ແບບລົດຊົງເຊັງໃນ TikTok ເຫັນເຮັດຫຼາຍເນາະ. ກ່ອນຊິໄປເຮັດນັ້ນກະເຮົາກໍລອງເວົ້າກັນ ຫຼັງຈາກທີ່ເຮົາຫ່າງຫາຍກັນໄປປະມານໜຶ່ງອາທິດເນາະ, ຫ່າງຫາຍກັນໄປ ປູ້ ດົນເລີຍ. ຫ່າງຫາຍໄປນານ ເຮົາກະມີແບບທຸລະໜ້ອຍໜຶ່ງເນາະ ເພາະວ່າເຮົາກະບໍ່ໄດ້ອັບຄລິບລົງຫັ້ນນະ ມີທຸລະໜ້ອຍໜຶ່ງ. ໂອເຄ ອັນນີ້ເຮົາກະຊິມາລົງຄລິບມື້ນີ້ກະ ເພາະວ່າໃຫ້ຄົນຄິດຮອດເນາະ. ຢ້ານຫຼາຍຄົນຄິດຮອດ ເອີຍ ອັນຄືບໍ່ລົງຄລິບແນວນັ້ນນີ້ເນາະ. ອັນນີ້ກະໃຫ້ເບິ່ງລົດກ່ອນ. ໂອເຄ ລົດເຮົາກະບໍ່ໄດ້ລ້າງເລີຍຕັ້ງແຕ່ມື້ນັ້ນເນາະ, ລົດເຮົາກະບໍ່ໄດ້ລ້າງ ສະພາບລົດຂີ້ຝຸ່ນເຕັມ. ດຽວໃຫ້ພາເບິ່ງລົດກ່ອນ. ນີ້ພາເບິ່ງລົດລວມໆເນາະ, ນີ້ຂີ້ຝຸ່ນເຕັມໄລຍະເລີຍ. ໂອ້ ຂີ້ຝຸ່ນເຕັມ ຂີ້ຝຸ່ນເຕັມ. ນີ້ລົດບໍ່ໄດ້ລ້າງເລີຍ ບໍ່ໄດ້ຂີ່ເປັນເດືອນນະ, ລົດບໍ່ໄດ້ຂີ່ ເວີລະ ເວີລະເປັນເດືອນ. ໂອເຄ ບໍ່ຂີ່ເປັນເດືອນລະ. ໂອເຄເນາະ ມື້ນີ້ເຮົາກໍຊິມາສອນກົດ ເອີຍ ບໍ່ແມ່ນກົດ ສອນງັດບັງໂຄນໜ້າຂຶ້ນເນາະ, ກໍຄືເອົາບັງໂຄນໜ້າງັດຂຶ້ນແບບຊົງເຊັງ TikTok ນະ. ດຽວຂຶ້ນຮູບໃຫ້ເບິ່ງເນາະ. ພີ່ນ້ອງງັດຂຶ້ນແບບນີ້ ນີ້ ສອນງັດບັງໂຄນໜ້າຂຶ້ນແບບງັດຂຶ້ນໃຫ້ມັນເປັນຊົງເຊັງ ຊົງເຊັງຫັ້ນນະ. ໂອເຄ ດຽວໃຫ້ເບິ່ງກ່ອນເນາະ. ອັນນີ້ກ່ອນທີ່ເຮົາຊິງັດໂຕນີ້ເນາະ ນີ້ມັນກໍຊິຕ່ຳເນາະ. ອັນນີ້ມັນເປັນບັງໂຄນກົດເນາະ, ບັງໂຄນກົດກໍຄືເຮົາຫ້ອງນັອດເນາະ ບັງໂຄນກົດເນາະ. ສ່ວນເຮົາຊິງັດຂຶ້ນ ເຮົາກໍຕ້ອງງັດບັງໂຄນ ເຮົາຕ້ອງເອົາໂຕນີ້ອອກເນາະ, ເອົາຊິ້ນດຳນີ້ອອກເລີຍ ແລ້ວກໍເຈາະຮູນີ້ ເບິ່ງຈັງ. ເຮົາຊິເອົາໂຄນນີ້ອອກ ແລ້ວກໍເຈາະຮູຫວ່າງນີ້ເນາະ, ເຈາະຮູໂຕນີ້ ແລ້ວກໍເອົາໜວດກຸ້ງຮັດສົກ ເອີຍ ຮັດບັງໂຄນໜ້າເຂົ້າກັບສົກເນາະ. ນີ້ ໂອ້ຍ ໂອເຄ ດຽວເຮົາຈະພາໄປສອນເຮັດກັນເລີຍເນາະ ວ່າເປັນຈັ່ງໃດ. ໂອເຄ ດຽວສອນເຮັດກັນເລີຍ. ໂອເຄ let's go. ໂອເຄເນາະ ກ່ອນອື່ນເຮົາກໍຕ້ອງຖອດຕີນໜ້າອອກກ່ອນເນາະ. ນີ້ ຖອດຕີນໜ້າອອກ ແລ້ວກະຖອດບັງໂຄນໂຕນີ້ອອກເນາະ. ເຂົາເອີ້ນຫຍັງວະ ບັງໂຄນກັນຕົມໂຕນີ້ເນາະ. ເອີຍ ຊິຖອດໂຕນີ້ອອກກ່ອນເນາະ, ຖອດໂຕນີ້ອອກກ່ອນ ເຮົາຈັ່ງຊິໄດ້ເອົາອັນນີ້ງັດຂຶ້ນເນາະ. ໂອເຄ ດຽວເຮົາຂໍຖອດຕີນກ່ອນ. ໂອເຄ ໂອ້ໂຫ ນີ້ເບຣກລົດຫຼືອະໄລເນຍ? ອັນໜຶ່ງເດີ. ນີ້ເນາະ ແລ້ວກໍທຳການຖອດຕົວນີ້ອອກເນາະ. ເຮົາກໍບໍ່ໄດ້ລົງຄລິບດົນແລ້ວເນາະ ໜຶ່ງອາທິດກວ່າລະ ບໍ່ໄດ້ລົງຄລິບນີ້ ບໍ່ມີຄອນເທັນເຮັດແດ່. ອີກຢ່າງເຮົາຊິມາສອນ ບັດນີ້ເຮົາເຫັນຄລິບໜຶ່ງເນາະ ເຮັດໃນ TikTok ເຮົາກໍຊິມາສອນເຂົາເຈົ້າ ເອີຍ ມາທຳຕາມເຂົາເຈົ້າເນາະ ວ່າງັດບັງໂຄນໜ້າຂຶ້ນເຮັດຈັ່ງໃດເນາະ. ໂອເຄເນາະ ຫຼັງຈາກນັ້ນເຮົາກໍໄດ້ເອົານີ້ເນາະ ເອົາບັງໂຄນຕົວນີ້ອອກມາເນາະ ທີ່ຮຽບຮ້ອຍ ແລ້ວກໍບັງໂຄນໜ້າອອກມາຮຽບຮ້ອຍເນາະ. ບັງໂຄນຕົວນີ້ເຮົາຕັດນຳຕົວນີ້ ນີ້ເນາະ ກໍໄດ້ປະມານນີ້ເນາະ. ອັນນີ້ປະມານນີ້ເລີຍ ບັງໂຄນໜ້າ. ມີຄົນຖາມວ່າສົກໜ້າຂ້ອຍໂລດເທົ່າໃດ ເອົາມາເບິ່ງນີ້ ເບິ່ງສົກໜ້າຂ້ອຍ. ເຮີ້ຍ ອະໄລວະ ມາເບິ່ງນຳກັນ ເບິ່ງນຳກັນ. ນີ້ເນາະ ສົກໜ້າພີ້ ປະມານ 2 ນິ້ວ 2 ນິ້ວເຄິ່ງນີ້ເນາະ ສົກໜ້າໂລດຕ່ຳ 2 ນິ້ວເຄິ່ງນີ້ແຫຼະ. ສ່ວນອັນນີ້ຊິ້ນສົກຫົວຕົວນີ້ ນີ້ເນາະ ປະມານນີ້ ຄວາມຈົວມັນກໍປະມານນີ້ເລີຍເນາະ ແບບໜ້ອຍໜຶ່ງຕ່ຳ ປະມານໂຍກມັນຊິຕ່ຳບໍ່? ດຽວທົດສອບໃຫ້ເບິ່ງວ່າມັນຕ່ຳບໍ່. ຕ່ຳເລີຍຊິເຈົ້າ ນີ້ ບບຍົກຄືຕຳເລີຍເນາະ ຍົກຈຳເລີຍ ຊົງນີ້. ມື້ນັ້ນຂ້ອຍຍົກລໍ້ລະ ມັນລະອັນນີ້ເນາະ ຊົກແບບອັນນີ້ກະແທກອັນນີ້ເນາະ ມັນລະສິ້ນຊົກຫົວ ພໍດີຊົກແຕກເນາະໂຕນີ້. ດຽວຈັດຊົກໃໝ່ເລີຍ ດຽວຈັກໜ້ອຍຈັດຊົກໃໝ່ໃຫ້ເບິ່ງ. ນີ້ເນາະ ຊົກແຕກໂຕນີ້ ໂອ້ໂຫ ສິ້ນຫົວ. ໂອເຄ ບໍ່ເວົ້າຫຼາຍ ດຽວເຮົາໄປເນາະ ບາງຄົນໜ້າກັນໄດ ດຽວໃສ່ໃຫ້ເບິ່ງວ່າມັນຊິເປັນໄປໄດເນາະ. ດຽວໃສ່ໃຫ້ເບິ່ງວ່າບາງຄົນເງິງ ອັນນີ້ເຮົາກໍບໍ່ເຄີຍເຮັດເນາະ ວ່າເຮົາຊິລອງຕາມ ເຮັດຕາມເບິ່ງວ່າ ຂ້ອຍເຫັນແຕ່ລົດດຣີມເນາະ ດຣີມເຊັ່ງເຈົ້າເນາະ ເປັນລົດດຣີມຫັ້ນນະ ມັນລະເຊັ່ງລະ ມັນລະງາມເນາະ. ເຮັດ ເຮົາລອງໃສ່ເວັບໄອ 110 ເບິ່ງວ່າມັນຊິເປັນຈັ່ງໃດ. ລອງເວັບໄອ 110 ລອງງັດບໍ່ຄ່ອຍຂຶ້ນວ່າມັນຊິເປັນຈັ່ງໃດ ຊົງເຊ ຫຼື ຊົງເຊັງເນາະ ໜ້າຈະເປັນຊົງເຊຫັ້ນແຫຼະ ຊົງເຊແນ່ນອນ. ນີ້ ປະມານນີ້ເນາະ ນີ້ເນາະ ມັນເປັນຊົງເຊນະ ບໍ່ແມ່ນຊົງເຊັງ ຊົງເຊເນາະ ຊົງໝໍນ້ຳເຫຼືອງ ຊົງເຊຫັ້ນແຫຼະ. ນີ້ ນີ້ ປະມານນັ້ນ ມັນກະຫ່າຢູ່ເດ້ຊະ ຫ່າຢູ່ຫວາ ໂຄດສຸດ. ດຽວລອງໃສ່ເບິ່ງ ລອງໃສ່ເບິ່ງ ໃຫ້ເບິ່ງຊົງວ່າມັນຊິເປັນຈັ່ງໃດເນາະ. ໂອເຄ ດຽວເຮົາໄປເຈາະນີ້ກ່ອນເນາະ ເຈາະຮູຫວ່າງນີ້ເນາະ ເຈາະຮູແລ້ວກະເອົານວດກຸ້ງມັດເນາະ. ດຽວເຈາະຮູກ່ອນ. ໂອເຄ ດຽວຕັດໄປຕອນນັ້ນເລີຍ. ໂອເຄເນາະ ຫຼັງຈາກນັ້ນເຮົາກໍໄດ້ເຈາະຮູເປັນທີ່ຮຽບຮ້ອຍເນາະ. ດຽວໃຫ້ເບິ່ງຮູເນາະ ນີ້ເນາະ ເຈາະຮູເປັນທີ່ຮຽບຮ້ອຍ ນີ້ ເຈາະຮູ ບາງຄົນເຮົາກໍແຕກໄປແລ້ວເນາະ ນີ້ເປັນບາງຄົນເກົ່າ ແຕກໄປແລ້ວເນາະ. ຕອນນີ້ແຕກວຸ່ນວາຍເບິດເນາະ ລົດເຮົາກໍບໍ່ໄດ້ໃໝ່ດອກ ລົດນີ້ກໍບໍ່ໄດ້ມີອັນດີເຈົ້າ ມັນເພໄປແລ້ວ ແຕກໄປແລ້ວ. ນີ້ເນາະ ນວດກຸ້ງເຮົາຊິມັດເນາະ ສອດເຂົ້າໃນນີ້ ມັດອັນນີ້ຕິດກັບຊົກເນາະ ເນາະ ນີ້ ສອດໄປນີ້ແລ້ວກໍຕິດກັບຊົກເລີຍເນາະ. ຕອນນີ້ບາງຄົນແຕກໄປແລ້ວເນາະ ຕອນນີ້ເນາະ. ສະປອນເຊີເດີ ໃຜໃຈດີສະປອນເຊີບາງຄົນໜ້າແດ່ ຕອນນີ້ຈົນໆ ສະປອນເຊີແດ່ບາງຄົນໜ້ານີ້ ແບບໃດກໍໄດ້ເນາະ. ຜູ້ໃຫຍ່ໃຈດີເຫັນກໍສະປອນເຊີແດ່ ຕອນນີ້ຂ້ອຍຈົນເດ້ ຄົນຈົນໆ ຄືອ້າຍ. ເອີຍ ອະໄລວະ ປະມານນີ້ ນີ້ເນາະ ປະມານນີ້ກໍເປັນຊົງເຊເນາະ ຊົງເຊທີ່ຮຽບຮ້ອຍ. ນີ້ເບິ່ງ ເຮີ້ຍ ດຽວໆ ມັນທຳຍັງໄງວະ? ເຮີ້ຍ ຕ້ອງເຈາະສອງຮູເດ້ລະ ໃຊ່ບໍ່ວະ? ທຳໄງເນຍ? ໄດ້ໄໝວະ? ໂອ້ ແບບນີ້ເນາະ. ນີ້ເນາະ ປະມານນີ້ເລີຍ ນີ້ເປັນຊົງເຊ ນີ້ກະແລກ ລົ້ມ ໂອ້ໂຫ ໂອ້ໂຫ ໂອ້ໂຫ. ໂອເຄ ເປັນຊົງເຊທີ່ຮຽບຮ້ອຍຕອນນີ້ ນີ້ ໄວລຸ້ນຊົງເຊ ນີ້ ລຸກຂຶ້ນມາ ຕາກ້ອງລຸກຂຶ້ນດູ. ໂອ້ໂຫ ຊົງເຊເນາະ ນ້ອງເຮັດໂຄດຊົງເຊ ໂຄດຮາເລີຍ. ໂອ້ໂຫ ຊົງອະໄລເນຍ ໂຄດສຸດ. ດຽວເກັບນີ້ກ່ອນ ເກັບຕາຂ່າຍກ່ອນ. ໄປເກັບເນື້ອກຸ້ງ. ໂຄດຊົງເຊ ດຽວເອົາໃຫ້ເບິ່ງ ດຽວໃຫ້ເບິ່ງຊົງຢູ່ເດ້. ໂອ້ຍ ຊົງເຊ ຊົງເຊ. ໂອ້ ຊົງອະໄລເນຍ ເຂົາຮຽກຊົງເຊ ຊົງເຊ. ໂອ້ໂຫ ເປັນໄງ ນີ້ ໂອ້ໂຫ ໃຫ້ເບິ່ງຊົງດູ. ດຽວໆ ນັ່ງໄປ ເອົາຕົວໄປແລ້ວ ຕົວນີ້ ໂອ້ ສະບາຍເນາະ ຊ້ອນສາມ ຊ້ອນສີ່ ສະບາຍເລີຍ. ຕາກ້ອງຖ່າຍເບິ່ງອ້ອມໆດູ ເບິ່ງຊົງອ້ອມໆດູ. ນີ້ ຊ່ອງ ຈັດວ່ະ ສຸດຈັດປະດັບບອກວ່ະ ສຸດວ່ະ. ໂອເຄ ດຽວມາພົບກັນ ປະມານນີ້ເນາະ ຊົງເຊຂອງເຮົາກໍເລີຍ ຊົງເຊຂອງເຮົາກໍເລີຍ. ດຽວຄລິບຕໍ່ໄປ ໃຜຈະເບິ່ງຫາປາເຊ ດຽວໃຫ້ໄປເບິ່ງຫາປາເຊເນາະ ກໍຄືເອົາຫາປາຫຼັງເນາະ ງັດມາພີ້ເນາະ ງັດຊົງມາທາງຫຼັງເນາະ ງັດມາພີ້ ແບບແອນຫຼັງຂຶ້ນມານີ້ເນາະ ຫາປາເຊບາດນີ້. ຄລິບຕໍ່ໄປດຽວຈະໃຫ້ເບິ່ງເນາະ ຫາປາທາງຫຼັງເຊເນາະ ເຂົາເອີ້ນຫາປາເຊີດ ແລ້ວກໍໜ້າເຊີດເນາະ ຊົງເຊີດ ເອົາ ລຽກຊົງເຊີດນີ້ແຫຼະ ນີ້ເນາະ ບາງຄົນໜ້າເຊີດ ແລ້ວກໍບາງຄົນຫຼັງເຊີດ. ດຽວຄລິບຕໍ່ໄປເນາະ ເຮັດບາງຄົນຫຼັງເຊີດກໍຄືງັດຂຶ້ນມາເນາະ ໂອເຄ ປະມານນີ້ເລີຍ ນີ້ ມາຊິ. ໂອເຄ ແລ້ວເຈີກັນໃໝ່ຄລິບໜ້າເນາະ ສຳລັບຄລິບນີ້ຂໍລາໄປກ່ອນເນາະ. ໂອເຄ ດຽວຄລິບໜ້າເຮັດບາງໂຄນຫຼັງເຊີດເນາະ ແຫງຄືດຽວກັບທາງໜ້າເນາະ ມັນຊິເປັນຈັ່ງໃດ ດຽວເບິ່ງລອບໜ້າ. ໂອເຄ ສຳລັບຄລິບນີ້ຂໍລາໄປກ່ອນ.